ຈັກໂຕກໍນີ້? ໄກ່ສອງໂຕ. ເບິ່ງຢູ່ຫັ້ນເນາະ ແມ່ນຊິເປື່ອຍເບິດແລ້ວຈັກພີ່ນ້ອງເອີຍ. ໂອ້ ປ້າ ໄກ່ໂຕໃຫຍ່ແທ້ອັນນີ້ເນາະ. ແມ່ນແຫຼະ. ໄກ່ຜູ້ໂອກເລີຍ. ສະບາຍດີແມ່. ໂອ້ຍ ສະບາຍດີ. ໄດ້ຈັກຫວດແລ້ວໜຶ້ງເຂົ້າມື້ນີ້? ແຕ່ເຊົ້ານີ້ຫວດໜຶ່ງແລ້ວ. ຫວດສອງຫວດ. ເຂົ້າອັນໃໝ່ຕະຫຼອດເນາະ ອັນເຂົ້າຮ້ອນຕະຫຼອດພີ່ນ້ອງເອີຍ. ເອົາເນາະ ນີ້ແຫຼະ ເຫັນບໍ່ ເຫັນບໍ່ພີ່ນ້ອງເອີຍ. ເອົາ ມາ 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 ພີ່ ຫຍັບເອົາເອື້ອຍແດ່. ໃສ່ ນີ້ ອັນນີ້ບໍ່ ນີ້ພີ່ນ້ອງເອີຍເນາະ ເອື້ອຍກົກ. ສະບາຍດີ. ອັນດຽວກັນເລີຍ ເຈົ້າຄູ່ແຝດຈັກອັນນີ້ບໍ່? ເອົາ ນ້ອງຫົວຄືບໍ່ຄືໝູ່ເນາະ. ຊຸມເຈົ້າບັດຄືກັນເສີຍ ນ້ອງຫົວບັດໄປຄົນລະແບບ. ພີ່ນ້ອງເອີຍເນາະ ອັນດຽວກັນເລີຍ. ອັນເຈົ້າຊື່ນີ້ໃດເກາະ? ຊື່ຫົມ. ຊື່ ຫົມ. ຫົມ. ໂດຍ. ຫົມຜ້ານີ້ບໍ່? ຫົມຜ້າ ຫົມນີ້ເນາະ. ຫົມຫຍັງກໍໄດ້ໝົດ. ຫົມຕົ້ນໄມ້ ຫົມເຢັນ. ແມ່ນ. ຊື່ຫົມ ຊື່ຫົວ. ໂດຍ. ແລ້ວເປັນເອື້ອຍກົກບໍ່ເຈົ້ານະ? ແມ່ນ. ເນາະ ຕັດພາບບັນຍາກາດຕອນເຊົ້າໆ ເຂົ້າມາທາງພີ້ ຫ້ວຍ ພີ່ນ້ອງເອີຍເນາະ ໝໍ້ແກງ ຄວັນໄຟກຸ້ມໆຢູ່. ປາໂທ້ ຂົນກະລຸກກຸກກົວບາດນີ້ພີ່ນ້ອງ. ທາງຄອບຄົວຂອງນ້ອງຫົວເພິ່ນຊິຜູກແຂນຕ້ອນຮັບລົດໃໝ່ເພິ່ນບໍ່ມື້ນີ້ເນາະ? ມີຂົນໄກ່ຂົນກາແທ້. ປາໂທ້ ພີ່ນ້ອງເອີຍ. ເນາະ ກະເຂົ້າມາແຕ່ຊ່ວງແຕ່ເຊົ້າແດ່ມື້ນີ້ພີ່ນ້ອງ. ທາງພວກເຮົາເດີນທາງເຂົ້າມາໝູ່ບ້ານນ້ອງຫົວອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ກະຍັງເກາະຕິດຢູ່ກັບຄອບຄົວນີ້ຄືເກົ່າເນາະ ຍັງບໍ່ທັນໄດ້ໄປທາງໃດເດີພີ່ນ້ອງເອີຍເນາະ. ຍັງບໍ່ທັນແລ້ວທັນທົ່ວເນາະ ຈະເຝົ້າເວົ້າເຝົ້າວ່າກັນເດີເນາະ. ມື້ນີ້ກະພວກເຮົາກຳລັງມາຄອງຄອຍຖ້າສາຍເຈາະນຳແດ່ມື້ນີ້ພີ່ນ້ອງເອີຍເນາະ. ສາຍເຈາະເພິ່ນຊິມາເຈາະນ້ຳມື້ນີ້ວ່າຊັ້ນພີ່ນ້ອງ ແຕ່ວ່າລຸ້ນກັນຢູ່ ທາງເຂົ້າບ້ານນ້ອງຫົວເພິ່ນນີ້ ໂອ້ ຍາກອີ່ຫຼີເນາະ. ຢ້ານລົດສາຍເຈາະເຮົາຄາ ເພິ່ນວ່າພີ່ນ້ອງເອີຍ. ເພິ່ນກະຂີ້ງໍ້ຢູ່ ຕຽມລົດໄຖນາດຶງຊ່ອຍນີ້ເດີ ລາວວ່າພີ່ນ້ອງເອີຍເນາະ. ໂອ້ຍ ເຮັດຈັ່ງໃດຊັ້ນເນາະ ທາງເຂົ້າບ້ານ ເປັນທາງບ້ານດຽວພີ່ນ້ອງເອີຍເນາະ ບໍ່ມີທາງຕັດຜ່ານ. ກະຊິຄ້າຍໆກັບບ້ານຂອງບ່າວຈັນເນາະ ທາງເຂົ້າບ້ານດຽວແຫຼະ ມັນຈະລຳບາກແດ່ ເພາະວ່າມັນບໍ່ມີບ້ານອື່ນທ່ຽວນຳ ແລ້ວກະການສ້າງສາກະບໍ່ຄ່ອຍປານໃດວ່າຊັ້ນຊະເນາະ. ໂອ້ຍ ໜາວຄືເກົ່າມື້ນີ້ ລົມແຕ່ເຊົ້າເລີຍພີ່ນ້ອງເອີຍ. ຕອນນີ້ 8 ໂມງ 9 ໂມງເຊົ້າເນາະ 8 ໂມງ 8 ໂມງກວ່າໆ ມື້ນີ້ພີ່ນ້ອງ ພີ່ນ້ອງເອີຍ ກະກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເດີ. ເຈີກັນອີກແລ້ວພີ່ນ້ອງເອີຍ ກັບບ່າວຈັນເນາະ. ກະຍັງຄົງເກາະຕິດຢູ່ນີ້ຄືເກົ່າເດີເນາະ. ມື້ນີ້ກະ ໂອ້ຍ ພີ່ນ້ອງເອີຍ ເຫັນພີ່ນ້ອງເພິ່ນຄອມເມັນມາຫຼາຍໆເນາະ ວ່າ ໂອ້ຍ ມາຖ່າຍແຕ່ເຮືອນຫຼັງເກົ່າແທ້ເດ້ ວ່າຊັ້ນພີ່ນ້ອງເອີຍເນາະ. ຖ່າຍແຕ່ຜູ້ແສກຜູ້ສາວແທ້ ຄືບໍ່ເຫັນໄປທາງອື່ນແດ່ ວ່າຊັ້ນພີ່ນ້ອງເອີຍເນາະ. ເຂດໜອງເຈືອງ ເລື່ອງບ້ານເລື່ອງເຮືອນກໍຍັງບໍ່ທັນພໍ ເພິ່ນວ່າພີ່ນ້ອງເອີຍເນາະ. ຄືບໍ່ເຫັນໄປພາກັນໄປຖ່າຍ ວ່າຊັ້ນ. ເອົາ ກະທາງບ່າວຈັນກະເຂົ້າໄປຢູ່ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ຍັງບໍ່ແລ້ວບໍ່ທົ່ວເນາະ ຍັງອີກອຶດໃຈດຽວເດີພີ່ນ້ອງເດີເນາະ. ອົດໃຈເບິ່ງ ອົດໃຈລໍໜ້ອຍໜຶ່ງເນາະ. ທາງພວກເຮົາກະກຳລັງຊິສຳເລັດແລ້ວແຫຼະພີ່ນ້ອງເອີຍນີ້. ມື້ນີ້ກະມີການຜູກຕໍ່ແຂນລົດມື້ນີ້ພີ່ນ້ອງເອີຍເນາະ ຕາມຮີດຄອງປະເພນີຂອງຊາວລາວເຮົາວ່າຊັ້ນຊະ. ບໍ່ວ່າຊິເປັນຊົນເຜົ່າໃດກະ ໄດ້ລົດໄດ້ລາງໃໝ່ເນາະ ໄດ້ລູກໄດ້ເມຍ ກະຜູກຕໍ່ແຂນຄືກັນວ່າຊັ້ນພີ່ນ້ອງເອີຍ ເພື່ອເປັນສິລິມົງຄຸນເນາະ ເປັນສິ່ງທີ່ສວຍງາມນະ ບ່າວຈັນຄິດວ່າເນາະ ໄດ້ລົດໄດ້ລາງມາ ເຮົາກະຕາມຄວາມເຊື່ອເນາະ ຕ້ອນຮັບເພິ່ນ ໃຫ້ເພິ່ນມາຄ້ຳມາຄູນວ່າຊັ້ນຊະພີ່ນ້ອງເອີຍ. ພີ້ ທາງນີ້ກະກຳລັງຕົ້ມໄກ່ພີ່ນ້ອງເອີຍເນາະ ທາງອ້າຍເພິ່ນ ບ່າວເພິ່ນ ພີ່ນ້ອງເອີຍເນາະ ເປັນເຂີຍບໍ່ ຫຼືວ່າຈັ່ງໃດ? ໂອ້ ສະບາຍດີເດີບ່າວເດີ. ໃສ ໄກ່ຈັກໂຕກ່ອນນີ້? ໄກ່ສອງໂຕ. ເບິ່ງຢູ່ຫັ້ນເນາະ ແມ່ນຊິເປື່ອຍເບິດແລ້ວຈັກພີ່ນ້ອງເອີຍ. ໂອ້ ປ້າ ໄກ່ໂຕໃຫຍ່ແທ້ອັນນີ້ເນາະ. ແມ່ນແຫຼະ. ໄກ່ຜູ້ໂອກເລີຍ ຄົດໃສ່ໝໍ້ຈົນບໍ່ຢາກເບິດອັນນີ້ເນາະ. ອຸ້ຍ ເຈົ້າວ່າ ເຈົ້ານີ້ບໍ່ເປັນອັນວ່າເຂີຍ ເປັນອັນວ່າອີ່ຫຍັງກໍ ພີ່ອ້າຍບໍ່ເພິ່ນເອີ້ນເນາະ? ໂດຍ ແມ່ນແຫຼະ. ມາຈາກບ້ານໃດອ້າຍນີ້ ມາຈາກບ້ານໃດ? ບ້ານແກ້ງຫຼວງ. ອໍ ຢູ່ ໂອ້ ບ້ານອັນນ້ອງປູນານີ້ເນາະ? ແມ່ນແຫຼະ. ບ້ານປູນານະ. ເປັນເຂີຍກົກເຈົ້າເນາະ? ແມ່ນ. ໃສ ອັນຜູ້ເປັນເມຍໄດ້ຄືບໍ່ເຫັນ? ຢູ່ເຮືອນ. ຢູ່ເທິງເຮືອນພຸ້ນບໍ່? ແມ່ນ. ໂອ້ ຊິໄດ້ເຫັນເອື້ອຍນ້ອງຫົວມື້ນີ້ແຫຼະຊະພີ່ນ້ອງເອີຍ. ອໍ ອັນນັ້ນລູກບໍ່ ລູກຊາຍບໍ່? ແມ່ນ ຜູ້ຍິງໝົດເລີຍ. ໂອ້ ໄດ້ແຕ່ຜູ້ຍິງ. ແມ່ນ. ຫົວຄັນໄດເຮືອນນັ້ນກ້ຽງອີກແລ້ວເນາະ. ຄອບຄົວຂອງນ້ອງຫົວກະຜູ້ຍິງຫຼາຍ. ແມ່ນ. ຄອບຄົວຂອງເຈົ້ານີ້ກະຊິຜູ້ຍິງຫຼາຍຄືເກົ່າເນາະ. ແມ່ນ. ໄດ້ສອງຄົນ ໄດ້ຜູ້ຍິງເບິດເລີຍ. ແມ່ນແຫຼະ. ເນາະ ຢູ່ບ້ານດຽວກັນກັບອັນນ້ອງປູນາຫັ້ນ ພີ່ນ້ອງ ບ້ານແກ້ງຫຼວງເນາະ. ເອົາ ເພິ່ນກຳລັງກະກຽມກັນຢູ່ຊະຕອນນີ້ພີ່ນ້ອງເອີຍເນາະ ໃກ້ຊິໄດ້ເວລາແລ້ວ ເພິ່ນວ່າປະມານ 9 ໂມງນີ້ແຫຼະ ເດັກງາມເນາະ. ໄກ່ກາເພິ່ນສຸກຈັກໜ້ອຍນີ້ກະພາກັນນັ້ນແລ້ວນີ້ພີ່ນ້ອງເອີຍ. ເອົ້າ ຜູ້ນັ້ນບໍ່ ເມຍເຈົ້າ? ແມ່ນ. ອ້າວ ຂ້ອຍນຶກວ່ານ້ອງຈັນ ບໍ່ແມ່ນບໍ່? ໂອ້ ຄືກັບນ້ອງຈັນເນາະ ຄືນ້ອງຈັນແຮງອີ່ຫຼີ. ໄປເບິ່ງກ່ອນ ໄປທັກໄປທາຍເບິ່ງກ່ອນພີ່ນ້ອງເອີຍເນາະ. ຂ້ອຍເບິ່ງກີ້ນີ້ຂ້ອຍວ່ານ້ອງຈັນເດ້ ດີແລ້ວຂ້ອຍບໍ່ເອີ້ນວ່ານ້ອງຈັນກີ້ນີ້ພີ່ນ້ອງເອີຍ. ໂອ້ ໄປພີ່ນ້ອງເອີຍເນາະ ກະນີ້ແຫຼະພີ່ນ້ອງເອີຍ ກະມື້ນີ້ເກາະຕິດກັນຢູ່ນີ້ຄືເກົ່າເນາະ. ນີ້ແຫຼະຊະພີ່ນ້ອງ ໃກ້ແລ້ວລະເນາະ ໃກ້ຊິສົມບູນແບບ. ເຮືອນກະງາມເນາະ ຫ້ອງນ້ຳກະມີ ແລ້ວກະລົດກະມີ ບາດນີ້ໄຟກະໄດ້ເນາະ ນ້ຳກະຊິມີອີກ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະເພິ່ນເວົ້າວ່ານ້ຳໄຫຼ ນ້ຳກະໃສ ໄຟກະສະຫວ່າງເນາະ ຂາດແຕ່ຄົນຢູ່ຂ້າງໆເທົ່ານັ້ນແລ້ວ ວ່າຊັ້ນແຫຼະ ອັນນີ້ພີ່ນ້ອງເອີຍ. ເອົາ ຂຶ້ນໄປທັກໄປທາຍເບິ່ງກ່ອນ ເພິ່ນເຮັດໄປສັງ ຫວດເຂົ້າປິວວາບໆຢູ່ເທິງໆພຸ້ນພີ່ນ້ອງເອີຍເນາະ ຕຽມຜູກແຂນລົດໃໝ່ວ່າຊັ້ນວ່າ. ໂອ້ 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 ສະຫຼົງເສັງເດ້ງບາດນີ້ ລົມກໍລົມບາດນີ້ເນາະ. ທີ່ທາງແມ່ໜຸ່ມເພິ່ນຍິ້ມເປີຍໆກັບຫວດເຂົ້າຄືເກົ່າມື້ນີ້ພີ່ນ້ອງເອີຍເນາະ. ສະບາຍດີແມ່. ໂອ້ຍ ສະບາຍດີ. ໄດ້ຈັກຫວດແລ້ວ ໜຶ້ງເຂົ້າມື້ນີ້? ແຕ່ເຊົ້ານະຫວດໜຶ່ງແລ້ວ. ຫວດສອງຫວດ. ເຂົ້າອັນໃໝ່ຕະຫຼອດເນາະ ອັນເຂົ້າຮ້ອນຕະຫຼອດພີ່ນ້ອງເອີຍ. ໃສຊັ້ນ ກີ້ນີ້ຄືວ່າເຫັນແວບໆ ເອື້ອຍ ອັນເອື້ອຍກົກບໍ່ນະ? ເພິ່ນເດີຢູ່ໃນ. ໃສໆ ອອກມາພີ້ເບິ່ງແດ່ຢູ່ຫັ້ນພີ່ນ້ອງເອີຍເນາະ. ອ້າວ ນ້ອງຈັນ ໃສ ຍັງບໍ່ເຄີຍເຫັນເອື້ອຍເຈົ້າຈັກເທື່ອຕັ້ງແຕ່ມານີ້ພີ່ນ້ອງເນາະ. ຊິໄດ້ເຫັນມື້ນີ້ແຫຼະ. ໃສ ໄປເລີຍຈ້ານະ ອັນນີ້ອ້າງມັນນະ. ສະບາຍດີ. ກຳລັງເຮັດຫຍັງນີ້? ສາຍຜູກແຂນ. ວ້າ ສາຍຜູກແຂນຫຼາຍແທ້ ບໍ່ແມ່ນເລົ່າເບິດບ້ານນີ້ບໍ່ມື້ນີ້? ເອີ ຄືຫຼາຍແທ້. ຫາຍາດພີ່ນ້ອງເຮືອນໃກ້ເຮືອນຄຽງນຳບໍ່? ນານຍິນດີນຳເນາະ. ສ່ຳລາວຜູກແຂນນັ້ນ ເອົາລູກເອົາຜົວຜູ້ໃດນີ້? ໃສໆ ມານັ່ງຮຽງກັນຢູ່ ຂ້ອຍນຶກວ່ານ້ອງຈັນເມື່ອກີ້ນີ້ ຂ້ອຍຄືກັບເອື້ອຍແຮງອີ່ຫຼີເຈົ້າເນາະ. ນີ້ແຫຼະ ເຫັນບໍ່ ເຫັນບໍ່ ພີ່ນ້ອງເອີຍ. ເອົາ ມາ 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 ພີ່ ຫຍັບເອົາເອື້ອຍແດ່. ໃສ ນີ້ ອັນນີ້ບໍ່ ນີ້ພີ່ນ້ອງເອີຍເນາະ ເອື້ອຍກົກ. ສະບາຍດີ. ອັນດຽວກັນເລີຍ ເຈົ້າຄູ່ແພດຈັກອັນນີ້ບໍ່? ເອົາ ນ້ອງຫົວຄືບໍ່ຄືໝູ່ເນາະ. ຊຸມເຈົ້າບັດຄືກັນເສີຍ ນ້ອງຫົວບັດໄປຄົນລະແບບ. ພີ່ນ້ອງເອີຍເນາະ ອັນດຽວກັນເລີຍ. ອັນເຈົ້າຊື່ນີ້ໃດເກາະ? ຊື່ຫົມ. ຊື່ ພົມ. ຮົ່ມ. ໂດຍ. ຮົ່ມຜ້ານີ້ບໍ່? ຮົ່ມຜ້າ ຮົ່ມນີ້ເນາະ. ຮົ່ມຫຍັງກໍໄດ້ໝົດ. ຮົ່ມຕົ້ນໄມ້ ຮົ່ມເຢັນ. ແມ່ນ. ຊື່ຮົ່ມ ຊື່ຫົວ. ໂດຍ. ແລ້ວເປັນເອື້ອຍກົກບໍ່ເຈົ້ານະ? ແມ່ນ. ຈັກປີແລ້ວນີ້? 25 ປີ. 25 ປີເນາະ ໄດ້ລູກສອງຄົນບໍ່? ໂດຍ. ເຫັນຜົວເຈົ້າບອກຢູ່ເມື່ອກີ້ນີ້ວ່າ ລູກສາວເບິດສອງລາວວ່າ. ໂດຍ. ເນາະ. ຜູ້ຍິງເບິດສອງເລີຍ. ໂດຍ. ຢູ່ບ້ານເກ້ງດວງ ເຮືອນອັນໃກ້ກັນກັບເຮືອນນ້ອງປູນາບໍ່? ໂດຍ. ຄົນລະພາກທາງບໍ່? ແມ່ນ. ເຄີຍອັນນັ້ນຢູ່ ພວກເຮົາເຄີຍໄປຊ່ອຍເຫຼືອຢູ່ຫັ້ນຢູ່ ພີ່ນ້ອງເອີຍເນາະ ກະສຳເລັດແລ້ວເຮືອນນ້ອງປູນາກໍໄດ້ ແລ້ວກໍມີຢາກໃຫ້ເຂົ້າໄປຫາຄອບຄົວໜຶ່ງ ເພິ່ນວ່າ ຄອມເມັນຫຼາຍໆ ພີ່ນ້ອງ ຢາກໃຫ້ເຂົ້າໄປຫາຄອບຄົວນ້ອງຊ້າງບໍ່? ມີບໍ່? ມີ. ອາຍຸພາກນ້ອງປູນາຄືກັນ. ເຫັນເຮືອນລາວອັນໜ້າຊ່ວຍເຫຼືອ ເພິ່ນວ່າ ພີ່ນ້ອງເອີຍເນາະ ກະບ່າວຈັນຍັງບໍ່ເຄີຍໄປສຳພາດຈັກເທື່ອ ແຕ່ດຽວຊິລອງເຂົ້າໄປໃຫ້ເດີ FC ເດີເນາະ ອົດໃຈລໍກ່ອນ ເພິ່ນວ່າ ໂອ້ຍ ມາຫາແຕ່ສາວຈັນເນາະ ມາຫາແຕ່ນ້ອງຫົວ ມັນຍັງບໍ່ແລ້ວໄດ໋ ຊິເຮັດໄດ້ເນາະ ຍັງນ້ຳເດ້ ມື້ນີ້ເພິ່ນຊິມາເຈາະນ້ຳໃຫ້ໄດ້ມື້ນີ້ເນາະ ພໍດີແຫຼະ ມາເບິ່ງໝ່ອງເຈາະນ້ຳເຈາະໃນກັນອີກ. ເມື່ອວານນີ້ລາວໄປປະມານ 6 ໂມງນີ້ ລາວມານີ້ນະ. ໂດຍ. ລາວຢ້ານເດ້ ລາວວ່າບໍ່ກ້າເຂົ້າມື້ນີ້ ຢ້ານລົດລາວຄາ ລາວວ່າ ມີແຕ່ຊິຫາຊຸມເຈົ້າແລ້ວໄປຍູ້ຊ່ອຍຈັກໜ້ອຍນີ້ເດີ. ຄືກັນແຮງ ຄືກັນແຮງເນາະ. ເອົາໄປເບິ່ງເນາະ ມັນມາຖ່າຍຮູບເບິ່ງຢູ່ ຊິໃຫ້ FC ເພິ່ນຄອມເມັນມານີ້ ພີ່ນ້ອງ ອັນດຽວກັນໂລດເນາະ. ອະນາຄົດນີ້ແບບຊີ້ໂລດແຫຼະ ເຈົ້າກໍໄດ້ ພີ່ນ້ອງເນາະ. ນ້ອງຈັນຈັກປີແລ້ວກໍ? 17. 17 ປີ. ໂດຍ. 17 ອັນນີ້ 20 ຕ່າງກັນ 7-8 ປີເນາະ ຕ່າງກັນ 8 ປີ ກະເນາະ ຍັງນ້ອງຈັນຊິໄປກວ່າໄດ້ໜ້ານີ້ ພີ່ນ້ອງ ເວົ້າຫຍອກເດີ ເວົ້າຫຍອກ. ມີຫຍັງແດ່ຊັ້ນ ຂອງກິນອັນຕ້ອນຮັບລົດໃໝ່ມື້ນີ້ແມ່? ໄກ່ ມີແຕ່ໄກ່ ມີແຕ່ໄກ່ເນາະ. ໂດຍ. ຢ້ານວ່າມີແນວ ມີຂ້າງົວຂ້າອີ່ຫຍັງ ບໍ່ວ່າດອກເນາະ ປານນັ້ນເນາະ. ເນາະ ເອົາ ດຽວຖ້າອັນໝູ່ຄູ່ມາສາກ່ອນຊະເນາະ. ຈັກໂມງແມ່ວ່າຊິຜູກນີ້ ຈັກໂມງ? ຕາມລູກຫັ້ນແຫຼະ. ອັນແລ້ວແຕ່ຄວາມສະດວກເນາະ. ໂດຍ. ໝູ່ຄູ່ມາຄົບແລ້ວກໍເອົາກັນເລີຍເນາະ. ໂດຍ. ພີ່ນ້ອງເອີຍ ໄດ້ຊະເນາະ ໃຫ້ນ້ອງຫົວເພິ່ນຫາອາບນ້ຳອາບທ່າກ່ອນ ພີ່ນ້ອງເອີຍ. ຍາກເນາະ ມັນບໍ່ມີນ້ຳເນາະ ຊິລ້າງລົດກໍ ລົດລາວບໍ່ກ້າຮອດອອກໄປທາງນອກ ຢ້ານມັນລົດເກົ່າລາວວ່າ. ສັກໜ້ອຍ ສັກໜ້ອຍ ມື້ນີ້ເພິ່ນມາເຈາະມື້ດຽວກໍຄືຊິແລ້ວຢູ່ຕາມເບິ່ງເນາະ. ແຕ່ເກົ່າມັນໄວຢູ່ ເປັນເຄື່ອງເຈາະໃຫຍ່ ໜ້າຊິອັນໄດ້ຢູ່ມື້ນີ້ເນາະ ຄັນເພິ່ນເຂົ້າມາໄດ້ເດ້ເນາະ. ຖ້າຍູ້ຊ່ອຍກັນເດີ. ອັນນີ້ລົດເຈົ້າບໍ່? ໂດຍ. ໂອ້ ພີ່ນ້ອງ ລົດລາວຈົນຍ້ອມສີອັນຂີ້ເຖົ້າເບິດເລີຍ ສີຂີ້ດິນ. ເອົາ ລົດນ້ອງ. ຢືມລົດນ້ອງມາ. ໂດຍ. ນ້ອງຫົວເພິ່ນກໍເກືອບແມ່ນໄດ້ໂຕນີ້ແລ້ວມື້ວານ ແຕ່ວ່າໂຕນັ້ນມັນມີຮອຍຂີດຂວດ ກໍເລີຍບໍ່ໄດ້ເອົາເນາະ. ເອົາ ໃສ່ເຮັດຢູ່ເຮັດກິນຊະເນາະ ບໍ່ລົບກວນແລ້ວ ດຽວຊິເຂົ້າມາຫາໃໝ່ອີກເດີ. ລົງໄປເບິ່ງທາງລຸ່ມກ່ອນພີ່ນ້ອງເອີຍ. ວ້າເນາະ ປວດເຂົ່າເພິ່ນກະ ໄປຊັ້ນເນາະ ສະບາຍດີເດີເນາະ ສະບາຍດີ. ນ້ອງຮົ່ມ ພີ່ນ້ອງ ນ້ອງຮົ່ມ ຮົ່ມເຢັນ ຮົ່ມໄມ້ກໍໄດ້ ລາວວ່າຮົ່ມຜ້າກໍໄດ້ເນາະ. ຊື່ຊິແມ່ນແມ່ລາວຊື້ໃຫ້ ອັນວ່າຕອນເທິງຫຼັງຄາຮົ່ວແດ່ ຮົ່ວ ຊື່ຮົ່ວ ແລ້ວກໍຮົ່ມຜ້ານຳເນາະ. ເອີຍ ເອົາ ເວົ້າຫຍອກເດີພີ່ນ້ອງເດີເນາະ ເວົ້ານ້ອງຫົວມ່ວນເພິ່ນຊື່ໆ. ຄືກັນແຮງອີ່ຫຼີເນາະ ຄິດວ່າຄົນຜູ້ດຽວກັນເລີຍກິນນີ້ພີ່ນ້ອງເອີຍເນາະ ຄູ່ແຝດ. ບັດນ້ອງ ອັນນ້ອງຫົວບັດໄປທາງອື່ນເລີຍ ບໍ່ຄືເນາະ. ໄປທາງອັນວ່າຫວຽດພຸ້ນເລີຍພີ່ນ້ອງເອີຍ ທາງນ້ອງຫົວເນາະ. ເນາະ ນີ້ແຫຼະ ພາບເຮືອນຊານກໍໄດ້ພີ່ນ້ອງເອີຍ ໃກ້ຊິສົມບູນແບບເນາະ ເພິ່ນເອີ້ນພີ່ນ້ອງເອີຍເນາະ. ກະອັນໄດ້ນ້ຳນີ້ກໍຖືວ່າສົມບູນແບບແລ້ວບາດນີ້ເນາະ. ໂອ້ ນີ້ແຫຼະພີ່ນ້ອງ ມື້ຄືນນີ້ລົດຄັນນີ້ແຫຼະເນາະ ບໍ່ເຂົ້າພີ່ນ້ອງເອີຍ ບໍ່ຖືກເນາະ. ທະບຽນເລກບໍ່ໃກ້ເລີຍ. ເອົາ ພີ່ນ້ອງ ງວດໜ້າຈັ່ງວ່າກັນໃໝ່ເນາະ. ອອກ 38 ເມື່ອຄືນນີ້ ພີ່ນ້ອງເອີຍ ໂອ້ຍເນາະ. ຂ້ອຍໄດ້ຊື້ 28 ອອກ 38 ເກືອບໆເນາະ ສຸຍຂົນຄຸໃຫຍ່ໂລດເມື່ອຄືນນີ້ ພີ່ນ້ອງເອີຍ. ເພິ່ນຊິຜູກກັນຢູ່ຕາລາງເດ້ນີ້ເນາະ ປູສາດປູອັນນັ້ນຢູ່ຕາລາງ. ໂອ້ ສະອາດ ພີ່ນ້ອງເອີຍ ເຮືອນລາວບາດນີ້ເນາະ. ນີ້ ທາງແມ່ໃຈດີເພິ່ນຄອມເມັນ ໂທມາຫາຢູ່ເມື່ອຄືນນີ້ ພີ່ນ້ອງເອີຍ ເພິ່ນທັກຫາຢູ່ວ່າ ໂອ້ຍ ວ່າຊັ້ນ ບໍ່ຮູ້ວ່ານ້ອງຫົວເພິ່ນມີງົບຊື້ລົດວ່າຊັ້ນເນາະ ກະຊັ້ນກະຊິຕື່ມໃຫ້ເອົາລົດຄືນ້ອງສອນຊະດອກວ່າຊັ້ນເນາະ. ເອົາ ອັນນີ້ກະເປັນຂອງທາງພໍ່ບຸນທົງເພິ່ນເນາະ. ເພິ່ນ ຈຸດປະສົງເພິ່ນຢາກໃຫ້ຊື້ໃຫ້ ແລ້ວກະເປັນຍີ່ຫໍ້ລົດຈັກຮອນດ້າ ພີ່ນ້ອງເອີຍ ເປັນຈັກອັນຍີ່ປຸ່ນເນາະ. ຢ່າງດີເລີຍ ຈັກຮອນດ້າ ຂຶ້ນຊື່ຮອນດ້ານີ້ຖືວ່າໂອເຄເນາະ. ແຕ່ວ່ານ້ອງສອນນີ້ກະດີຢ່າງເສຍຢ່າງ ພີ່ນ້ອງເອີຍເນາະ. ໄດ້ໄມ ໄດ້ຄວາມຖືກຕ້ອງຈະລາຈອນເນາະ ໄດ້ມີໃບຂັບຂີ່ ໃບອັນອະນຸຍາດຂັບຂີ່ອີ່ຫຍັງ ໃບຖືກຕ້ອງວ່າຊັ້ນຊະ ໃບປົກຫຼັງຄົບເນາະ. ແຕ່ວ່າຊິເປັນຈັກຄ້າຍໆຈັກຂອງຈີນເນາະ ຂຶ້ນຊື່ວ່າຂອງຈີນນີ້ກະມັນຊິເຮັດຕາມເກຣດເງິນເນາະ ບໍ່ແມ່ນວ່າຂຶ້ນຊື່ວ່າຈີນແລ້ວມັນຊິບໍ່ດີໄປເບິດເດ້ ພີ່ນ້ອງເອີຍເນາະ. ຄຳວ່າຂອງຈີນນີ້ເພິ່ນຊິເຮັດຕາມເຣດເງິນເນາະ ເຮັດຕາມທ້ອງຕະຫຼາດເນາະ ເພິ່ນເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນ ຊາວບ້ານພວກເຮົາ ເພິ່ນກະເຮັດຈັກ ມັນກະສົມມາພາຄວນເນາະ ມັນກະບໍ່ແພງຫັ້ນນະ. ເພິ່ນເຮັດຕາມສະກຸນເງິນວ່າຊັ້ນຊະເນາະ. ຖ້າເພິ່ນເຮັດໄປທາງອື່ນເພິ່ນກະເຮັດດີເນາະ ມັນສະກຸນເງິນແພງເດ້ ພີ່ນ້ອງເອີຍເນາະ. ກະວ່າກັນໄປເນາະ ເລື່ອງລົດເລື່ອງລາງ ອັນນີ້ກະໄດ້ ໂອ້ຍ ລົດລາວເນາະ ໂພດອີ່ຫຼີ. ອັນນີ້ລົດອາຈານລາວ ພີ່ນ້ອງເອີຍ ລົດອາຈານເພິ່ນເນາະ ຍ້ອມສີອັນ ຍ້ອມສີຂີ້ຕົມ ໂພດໂພອີ່ຫຼີ. ໂອ້ຍ ທາງເຈົ້າຂອງບ້ານເພິ່ນທາງນີ້ ພີ່ນ້ອງເອີຍ ໂອ້ ໃສ່ຊຸດອັນ ສິ້ນອີ່ຫຍັງເພິ່ນເອີ້ນ ສິ້ນກະລອກບໍ່? ສິ້ນໄໝ ຫາກະອາບນ້ຳແລ້ວ. ໂດຍ. ບໍ່ຄືເດ້ພີ່ນ້ອງນີ້ ເຫັນບໍ່? ຜູ້ນີ້ໄປຄົນລະທີບໂລດເນາະ. ເອື້ອຍ ອັນເຈົ້າກັບນ້ອງຄືກັນເນາະ ຄືກັນແຮງ. ຄືກັນ. ແມ່ນ. ບໍ່ຄື. ຂ້ອຍນຶກວ່າຄົນດຽວກັນເມື່ອກີ້ນີ້. ແຕ່ວ່າເຈົ້າບໍ່ຄືເນາະ. ຊິແມ່ນໄດ້ທັງຫວຽດຫຼາຍໂພດເຈົ້າ ພີ່ນ້ອງເອີຍ ບໍ່ຄື. ເອົາ ຊັ້ນຂຶ້ນໄປແຕ່ງໂຕກັນ ນຸ່ງສິ້ນເດີ. ນຸ່ງສິ້ນອັນໄໝໃສ່ອັນນັ້ນເດີ ມື້ນີ້ເດີ ໝວຍໃສ່ສົ້ງເດີ. ເພິ່ນນຸ່ງໄປຊີ້ກະເຂົ້າທ່າເດ້ ພີ່ນ້ອງເອີຍເນາະ. ດຽວໃຫ້ພີ່ນ້ອງເບິ່ງເນາະ ໃຫ້ອັນພີ່ນ້ອງອັນ FC ເບິ່ງວ່າຄືກັບບ່າວຈັນບໍ່ເນາະ. ອັນດຽວກັນໂລດ ຂ້ອຍວ່າ ອັນດຽວກັນ ຝາແຝດເນາະ. ໂອ້ ຜັກອອກແລ້ວ. ໂອ້ ນ້ອງສອນບໍ່ທັນດອກອັນນີ້ ແລ້ວບໍ່ແພ້ຜູ້ຍິງແລ້ວນ້ອງສອນບາດນີ້ ຍັງບໍ່ທັນປູກຢູ່. ຊື້ມາແລ້ວພີ່ນ້ອງເອີຍ ໃຫ້ນ້ອງສອນ ແຕ່ວ່າຍັງບໍ່ທັນໄດ້ໄປມອບໃຫ້ລາວ. ດຽວມື້ນີ້ແຫຼະເນາະ ອອກຈາກນີ້ໄປແລ້ວຊິໄປມອບຜັກໃຫ້ນ້ອງສອນເພິ່ນພໍໄດ້ປູກກ່ອນ ເພາະວ່າທາງນີ້ອອກແລ້ວເດ້ພີ່ນ້ອງເອີຍເນາະ. ໂອ້ ຜັກກາດ ພຶດລືດຢູ່. ເນາະ ຄັກໆໆ ພີ່ນ້ອງເອີຍເນາະ. ກະເອົາ ກະເກາະຕິດຢູ່ນີ້ກ່ອນ ມື້ນີ້ກະໄດ້ພີ່ນ້ອງເອີຍເນາະ. ຊິມີການເຈາະນົງເຈາະນ້ຳແດ່ ລຸ້ນກັນວ່າຊິເຂົ້າມາໄດ້ບໍ່ເນາະ. ກະທາງກະ ໂອ້ຍ ພີ່ນ້ອງເອີຍເນາະ ໂພດໂພ. ທາງບ້ານເຮົາຄິດວ່າຍາກແລ້ວ ມາພໍ້ບ້ານໜອງຫົວແຮງກະເຕັກເນາະ. ເອົາ ບັນຍາກາດຕອນເຊົ້າໆແບບນີ້ ທາງພວກເຮົາກະນີ້ແຫຼະພີ່ນ້ອງເອີຍ ທັກທາຍສະບາຍດີເດີເນາະ ມື້ນີ້. ອ້າຍຊ່າງກະມານຳກັນເດີ ອ້າຍຊ່າງເດີ. ຜູກແຂນອັນຍິນດີກັບອັນນ້ອງເພິ່ນແດ່ ໄດ້ລົດໃໝ່. ເຮັດຫຍັງໃສ່ທາງນັ້ນ? ສຽງລົດສຽງລາງກະລຸກກໍຢູ່. ເຮັດຂີ້ຕົມເຂົ້າອັນຫົວທຽນແລ້ວຫັ້ນ. ຂີ້ຕົມຜະລຶກອີ່ຫຼີ ທາງເຂົ້າບ້ານແລ້ວກໍໄດ້. ເອົ້າ ໂອເຄພີ່ນ້ອງເນາະ ຄລິບນີ້ກໍທາງພວກເຮົາກະກຽມເບິ່ງກ່ອນ ດຽວລໍໝູ່ລໍພວກອີກຈັກໜ່ອຍ ຈັ່ງຊິພາກັນຜູກຕໍ່ແຂນ ເອົາລົດເອົາລາງເພິ່ນຊະເນາະ. ລຸ້ນກັນວ່າທາງນ້ອງສອນຊິມາບໍ່ມື້ນີ້ພີ່ນ້ອງເອີຍເນາະ. ແຂກຄົນຊິຫຼາຍຄືເຮືອນນ້ອງສອນຢູ່ບໍ່ເນາະ? ເອົາ ຕິດຕາມກັນ. ສຳລັບຄລິບນີ້ ບ່າວຈັນຂໍຕົວກ່ອນ. ສະບາຍດີ ສະຫວັດດີເດີເນາະ. ເຮັດເນາະ ເອົາ ລົດຕໍ່ຊິໃຫ້ດີສ່ຳໃດ ມາພໍ້ທາງແບບນີ້ກໍຢູ່ຄືກັນແຫຼະພີ່ນ້ອງເອີຍເນາະ. ເຮັດ.